ສະບາຍດີ ແລະກໍສະຫວັດດີທ່ານຜູ້ຊົມທຸກທ່ານ. ຍິ່ງຍົງຂໍລາຍງານຕົວກັບຊ່ວງເວລາຂອງ ຍົງ Talk and Trip ພົບກັນເມື່ອມີໂອກາດ, ຄຸຍກັນເມື່ອມີໃຈ. ມາພົບກັນມື້ນີ້ ເຮົາຈະຂໍນຳພາທ່ານມາຮູ້ຈັກກັບຍານພາຫະນະຊະນິດໜຶ່ງທີ່ນິຍົມໃຊ້ເພື່ອໂດຍສານ ແລະ ການຂົນສົ່ງໃນເຂດຊົນນະບົດຂອງຟີລິບປິນ, ນັ້ນກໍຄືສະກາຍແລັບ ເຊິ່ງບ້ານເຮົາເອີ້ນວ່າສະກາຍແລັບ ຫຼືວ່າຈຳໂບ ແລະ ນີ້ຄືລົດຕຸກໆ. ແຕ່ກ່ອນຈະໄປຮັບຟັງ ແລະ ຮັບຊົມ, ຂໍຄວາມກະລຸນາຈາກທ່ານດ້ວຍການກົດໄລ້, ກົດແຊ, ກົດຫົວໃຈ, ກົດຕິດຕາມ ຫຼື ກົດກະດິ່ງ ເພື່ອເປັນກຳລັງໃຈໃຫ້ແກ່ເຮົາດ້ວຍເດີ້. ເລື່ອງລາວຈະເປັນແນວໃດ ໄປຕິດຕາມຊົມນຳກັນ. ມາຮູ້ຈັກກັບລົດສາມລໍ້ສະກາຍແລັບກັນ, ພ້ອມມິຕິຄວາມເປັນມາ ແລະ ຄວາມສຳຄັນຕໍ່ການດຳລົງຊີວິດຂອງຊາວທ້ອງຖິ່ນໃນຟີລິບປິນກັນແນວໃດ. ສະກາຍແລັບຫ້າບານຫ້າບານ ໃນຟີລິບປິນຄືລົດຈັກ ຫຼື ລົດມໍເຕີໄຊຮັບຈ້າງດັດແປງຢູ່ໃນເຂດພື້ນທີ່ຊົນນະບົດ ມິນດານາວ ໂດຍຕໍ່ເຕີມແຜ່ນໄມ້ ຫຼື ໂລຫະດ້ານຂ້າງ ເພື່ອບັນທຸກຜູ້ໂດຍສານ ແລະ ສິນຄ້າໃຫ້ໄດ້ຈຳນວນຫຼາຍຂຶ້ນ. ເລີ່ມນິຍົມໃຊ້ໃນຊ່ວງປີ 1979 ໃນຊື່ສະກາຍແລັບ ທີ່ໄດ້ມາຈາກເຫດການສະຖານີອະວະກາດສະກາຍແລັບຕົກສູ່ພື້ນໂລກ, ເປັນສັນຍະລັກຂອງຄວາມປະຢັດ ແລະ ສະມັດຖະນະ. ປະຫວັດ ແລະ ລາຍລະອຽດ. ຕົ້ນກຳເນີດເປັນມໍເຕີໄຊຮັບຈ້າງທ້ອງຖິ່ນທີ່ຖືກດັດແປງເພື່ອຕອບໂຈດການຂົນສົ່ງສິນຄ້າ ແລະ ຜູ້ໂດຍສານຈຳນວນຫຼາຍໃນພື້ນທີ່ຫ່າງໄກ ຫຼື ພູເຂົາທີ່ຍານພາຫະນະອື່ນບໍ່ສາມາດເຂົ້າໄປໄດ້. ທີ່ມາຂອງຊື່ ຕັ້ງຊື່ຕາມສະຖານີອະວະກາດສະກາຍແລັບຂອງສະຫະລັດອາເມລິກາ ທີ່ຕົກລົງສູ່ພື້ນໂລກໃນປີ 1979 ໂດຍມອງວ່າເປັນວັດຖຸດັດແປງມາຢ່າງສົມບຸກສົມບັນ, ຄ້າຍກັບເສດຊາກອະວະກາດທີ່ຕົກລົງມາ. ການດັດແປງ ມີການຕໍ່ເຕີມໂຄງເຫຼັກ ຫຼື ແຜ່ນໄມ້ດ້ານຂ້າງ, ເຮັດໃຫ້ສາມາດນັ່ງໄດ້ຫຼາຍຄົນ ຫຼື ບັນທຸກຂອງໜັກໄດ້ຫຼາຍກວ່າປົກກະຕິ. ຄວາມສຳຄັນ ຖືເປັນກະດູກສັນຫຼັງຂອງການຂົນສົ່ງໃນພື້ນທີ່ຫ່າງໄກຂອງຟີລິບປິນ. ຄຳວ່າສະກາຍແລັບໃນຟີລິບປິນມັກໃຊ້ເອີ້ນຊື່ລົດຈັກ ຫຼື ມໍເຕີໄຊທີ່ມີການດັດແປງໜັກໆ ຫຼື ມີຄວາມຍາວເປັນພິເສດ, ໂດຍມີຄວາມຄ້າຍຄືລົດບັນທຸກພ່ວງ ຫຼື ສາມລໍ້. ແລະ ນີ້ຄືສິ່ງເລັກໆນ້ອຍໆທີ່ຍິ່ງຍົງນຳມາຝາກມາ